ກ້າຢູ່ເມືອງຊ່ອນມີ ແຕ່ຊົນເຜົ່າແທ້ໆ ເຂົາເອີ້ນຊົນເຜົ່າພູໄມ້ເນາະ. ຢູ່ເມືອງຊ່ອນເຮົາກໍມີຊົນເຜົ່າອັນນັ້ນ ຜູ້ຍິງແຕ່ງເອົາຜູ້ຊາຍຫັ້ນນະ ເອີ້ນວ່າເຫຼົ່າກ້າ ເຫຼົ່າກ້າ ບ້ານນັ້ນ ເຫຼົ່າກ້າ ກໍຄືອາເມລິກາ ກໍລອງພວກເຈົ້າຊິແຕ່ງເອົາຜົວ ພວກເຈົ້າເຮັດສົງຄາມ ຜູ້ຊາຍເສຍຫຼາຍ ຍັງເຫຼືອຜູ້ຍິງຫຼາຍເດ້ ຕາເວັນອອກກາງ ຕາເວັນຕົກ ແມ່ນ ນັ້ນນະ ຜູ້ຊາຍເຮົາກໍຈະໄປຫຼາຍກວ່າຜູ້ຍິງ ອັນເບິ່ງແມ່ຢູ່ປະເທດຢູເຄຣນ ແມ່ນ ຣັດເຊຍ ອິດສະຣາເອວກໍມາມັດ ແມ່ນ ກໍນັ້ນ ຄັນຢູ່ໄຊຍະບູລີກໍຊົນເຜົ່າໄປ ເຮົາກໍເອີ້ນລາວໄມ້ເນາະ ລາວເຮົາຈະໄມ້ເອົານະ ເຂົາຈຶ່ງອັນຍິງໂຕຍິງເອີ ເຂົາຈຶ່ງເອົາຕອກ 7 ເຊັນ ຊື່ເພັດ ເຂົາຈຶ່ງອັນໝໍໄລ່ ໝໍຫັ້ນນະ ໄລ່ເອົາຫັ້ນນະ ໄລ່ເອົາໂຕມັນ ມັນຈະຕາຍໝໍ ແລ້ວຈະຕາຍໄກ່ ຫຼືວ່າເຮົາຈະໄດ້ກິນບໍ່ ຈະໄດ້ປີ້ງຫັ້ນນະ ເຂົາເອີ້ນຄາວໄມ້ຈຸກ ຊຸກໄມ້ໄປນະ ມັນຈະໄປໄກ ຫຼືວ່າມັນຈະຢູ່ໝໍນະ ຄັນມັນຢູ່ໝໍ ເຮົາມີໄມ້ຮີບ ເຮົາມີໄມ້ປີ້ງເນາະ ຄັນມັນຢູ່ໄກ ວິໄຈມີແຕ່ເສັ້ນທາງ ເພາະສະນັ້ນ ລາວໄມ້ ໄມ້ເຂົາເຈົ້າຢູ່ ເອົາເອີ້ນຊົນເຜົ່າໄປ ກໍຄິດໄລ່ຫັ້ນເນາະ ຊັ້ນເຂົາຈະເອົາອັນມ້ຽງ ຜູ້ລະບັງ ຜູ້ລະບັງ ຍັງບໍ່ຄົບຊ້ຳນະ ໄດ້ຮອດ 10 ປາຍບັງຈົນເຕັມເປົ້າເນາະ ລົດຈັກ ຍັງຈະເອົາໄກ່ເຮີ ຜູ້ລະໂຕ ຜູ້ລະໂຕ ໄກ່ມັນບໍ່ທັນໄດ້ ເຮົາມາຕອນແລງເດ້ 3-4 ໂມງແລງ ຕາເວັນມາຈະຕົກດິນ ໄກ່ກໍບໍ່ທັນເກືອ ວ່າເຮົາອັນນ້ຳມັນອວຍມີສອງກະຕຸກແມ່ເຮົາ ເຊີແກ້ວໄປໂລດ ຍ້າຍ ແຕ່ບ້ານປາກລ່ອງມັນມີໄຟຟ້າ ແມ່ນເຂົາຍ້າຍຂຶ້ນມາກຸຕິ ຝຣັ່ງວ່າອັນດິນຈະຫຼຸດຖົມບ້ານຖົມຊ່ອງເຂົາ ຄວາມຈິງກໍຈະບໍ່ມີຫຍັງນະ ຜູ້ແບບນັ້ນນະ ແຕ່ກໍຈະແມ່ນອັນທົ່ວຍົວຮູ້ ແຕ່ກໍບາງເທື່ອກໍດິນເຮົາໝົດຄຸນນະພາບແມ່ງແມ່ງຫັ້ນ ກໍຊິມີຕໍ່ໜ້າຮູ້ ເພິ່ນຍ້າຍເດ ບາງຄົນກໍພວກໄຟຟ້າກໍກຽມໄປແຫຼະ ວ່າເຂົາຕິດໜີ້ກໍມີນະ ເຊີ 5 ແສນ ຊັ້ນນະ 5 ແສນ ເພິ່ນລ້ານຫ້ານະ ຈ່າຍ 5 ແສນກ່ອນ ເຂົາຄ່ອຍມາເກັບເທື່ອແສນສອງແສນໄປ ແຕ່ເຂົາບໍ່ທັນມີໄຟ ມີບາງບ່ອນຊື້ເອົານ້ຳມັນໃສ່ແກ້ວໂລ ຍ້າຍເຂົາຈົນໝົດໄດ້ 40 ລິດສອງການ ອັນນັ້ນຈື່ຊົນເຜົ່າໄປ ເຂົາເອີ້ນຄິດໄລ່ທາງນັ້ນ ຄຳວ່າຍຸກທຸກໄມ້ໄປ ໂອ້ ມັນຈະໄປໝໍ ມັນຈະຂໍຢູ່ຄືບໍ່ ເສດຖະກິດເງິນເຟີ້ຈະໄດ້ກິນຫຼືບໍ່ຫັ້ນນະ.